ສະບາຍດີພີ່ໆທຸກຄົນເນາະ. ເອົ້າ ມື້ນີ້ກໍຊິເຮົາມາຫາບ່າວມິກນຳກັນທຸກຄົນ ຫຼັງຈາກທີ່ໄປເຫັນເອື້ອຍພອນວິໄລ ແລ້ວກໍມາຫາບ່າວມິກກັນເນາະ. ເພິ່ນເຮັດພະເລີຢູ່ເນາະ. ໄປໆ ເຮົາໄປຫາເພິ່ນນຳກັນທຸກຄົນ. ອັນນີ້ກະຝົນຕົກຢູ່ໃດ໋ ບ້ານເພິ່ນກະໄດ້. ຝົນຕົກ ອາກາດດີເນາະ. ມື້ນີ້ກະຮູ້ສຶກວ່າມີແດດມາແດ່ເນາະ ມີແດດມາແດ່ ແຕ່ວ່າບໍ່ຮູ້ວ່າເພິ່ນເຮັດຢູ່ເຮັດກິນອີ່ຫຍັງເນາະ. ດຽວມາຕິດຕາມເບິ່ງນຳກັນ ກໍຄືໄດ້ຜ່ານມາທາງນີ້ແດ່ ກໍເລີຍຢ້ຽມມາຖ່າຍພາບບັນຍາກາດໃຫ້ພີ່ໆທຸກຄົນນະ ໄດ້ເບິ່ງໄດ້ຊົມນຳກັນເນາະ. ໄປ ເຮົາມາຫາເພິ່ນນຳກັນ. ສະບາຍດີ ສະບາຍດີ ສະບາຍດີມາທຸກຄົນເດີ. ເອົາເນາະ ບ່າວແດງ ບ່າວມິກເນາະ. ຕົ້ມເພີເລີເດ້ນະ. ຕົ້ມໜໍ່ໄມ້. ໂອ້ ຕົ້ມໜໍ່ໄມ້. ສາວເຕີນໄປເສີແລ້ວ. ໂອ້ ເພິ່ນເອົາລູກນອນບໍ່? ໂດຍ. ມີໄດ້ເຂົ້າມາ ໂອ້ຍ ຊິເຮົາຮອດເດີນນີ້ແຫຼະພີ່ນ້ອງເອີຍ. ມື້ນີ້ກໍເລີຍເຮົາມາຢ້ຽມຢາມເບິ່ງ. ບ່າວລາວໄມ່ໄດ້ເຮົາມາບໍ່? ມາວານ. ພໍດີອ້າຍເພິ່ນມາທາງນີ້ແດ່ ພໍ່ແມ່ພີ່ນ້ອງເອີຍ. ເພິ່ນກໍໄປຍາກມາຍາກ ເພິ່ນວ່າຝົນຕົກຟ້າລົງ ໄປຍາກຄືວ່າແຫຼະ ທາງຜ່ານໄປຜ່ານມາເນາະ. ອ້າວ ຜູ້ໃດທີ່ເປັນ FC ເພິ່ນເນາະ ກໍຄອມເມັນມາໄດ້. ມື້ນີ້ມາຖ່າຍໃຫ້ເບິ່ງແລ້ວບັນຍາກາດເນາະ ບັນຍາກາດຢູ່ບ້ານເພິ່ນເດີ ພີ່ທຸກຄົນເດີ. ຝົນຕົກແຮງບໍ່ຢູ່ພີ້? ແຮງ. ຝົນຕົກແຮງເນາະ. ພໍໄດ້ກິນກົບກິນຂຽດຢູ່ບໍ່ທາງນີ້? ພໍໄດ້ກິນ. ພໍໄດ້ກິນກົບກິນຂຽດຢູ່ເດ້ທຸກຄົນ. ໄປຫາອັນນັ້ນກໍບໍ່ໄດ້ ຫາເຫັດກໍບໍ່ໄດ້. ແຕ່ວ່າເຫັດປວກອອກຂະໜາດທາງພີ້. ອອກກໍອອກມາຫຼາຍ. ນີ້ແລ້ວມັນເລີຍໄປແລ້ວໜຶ່ງ. ໄດ້ບໍ່ຫຼາຍ ມັນອອກບໍ່ຫຼາຍເດ້. ນັ້ນແຫຼະ ມັນອອກມີເປັນຈຸ່ມເນາະ. ໂດຍ. ແຕ່ເກົ່າເຫັດປວກເຫັດອັນນີ້ອອກເປັນຈຸ່ມເປັນຈຸ່ມເລີຍທຸກຄົນ ອອກຫຼາຍເນາະ. ເພິ່ນຕົ້ມໜໍ່ໄມ້ ຫາໜໍ່ໄມ້ມາແກງເນາະ. ເບິ່ງແດ່ເດີ ຕົ້ມແຕ່ດົນເຕີບແລ້ວວະນີ້. ເພິ່ນຫາກະຕົ້ມ ບໍ່ ຫາຢູ່ຫາກິນຍາມຝົນນະ ຫາກິນສະດວກສະບາຍຢູ່ດອກເນາະ. ແຕ່ນີ້ກໍເບິ່ງແດ່ຜູ້ ພີ່ນ້ອງ ດຳອຶຄືມາແລ້ວເດ້ຜູ້. ຝົນຊິຕົກຫ່ຳແລ້ວ ໄມ່ຈັກແລ້ວນີ້. ຝົນຕົກຫ່ຳກໍຄືວ່າແຫຼະ ເມືອຍາກເນາະ. ບັດນ້ຳກິນເຂົາເຈົ້າເດ້ຊະ ນ້ຳຝົນນີ້ບໍ່? ບໍ່ ໄປຕັກ. ໂອ້ ໄປຕັກນ້ຳກິນ. ອັນນີ້ນ້ຳໃຊ້ບໍ່ ນ້ຳກິນ? ນ້ຳໃຊ້. ອັນນີ້ນ້ຳໃຊ້ເດີ. ນ້ຳກິນກໍຢູ່ຫັ້ນບໍ່? ບໍ່. ໂອ້ ຕ່າງຫາກອີກ. ໂອ້ ນ້ຳກິນແລ້ວເພິ່ນໄປຕັກເອົາຕ່າງຫາກທຸກຄົນ. ຊິປະມານນີ້ເນາະ ຄອບຄົວເພິ່ນທຸກຄົນ. ດົນໄມ່ໄດ້ເຮົາມາຫາກັນເນາະ ເຮົາມາຢ້ຽມຢາມຖາມຂ່າວເພິ່ນ. ສຸເຈົ້າໄຖນາແລ້ວບໍ່? ມີຕອນໄຖໄຮ່ໄຖນາເນາະ. ຕອນໄຖໄວ້ກໍຢ້ານຫຍ້າຂຶ້ນເນາະ. ໂດຍ. ດຳເອົາບໍ່ປີນີ້? ເຮັດນຳກັນກັບພໍ່ລຸງເພິ່ນນັ້ນລະຫວາ? ໂດຍ. ຝົນຕົກຟ້າລົງ ຍາມຝົນຕົກນີ້ມັນບໍ່ພະເຂົ້າມາບໍ່ນີ້ ຢູ່ໃນ? ພະຫັ້ນແຫຼະ. ພຸ້ນ ພະອ້ອມກໍຕົກເລີຍ. ຍາມຝົນຕົກຟ້າລົງກໍພະເຂົ້າມາເນາະ. ແຕ່ກໍຍັງໄຄກວ່າບໍ່ມຸງເນາະ. ໂດຍ. ຍັງມີບ່ອນຊົນບ່ອນອັນນັ່ງທຸກຄົນເອີຍເນາະ. ດີມົກດີໃຈນຳເພິ່ນແຫຼະພີ່ນ້ອງ ເຮົາມາແຕ່ເທື່ອກໍໄດ້ ໄດ້ເຫັນວິຖີຊີວິດຂອງເຂົາເຈົ້າ. ຕິດຕາມໄປນຳກັນພໍ່ແມ່ພີ່ນ້ອງເນາະ. ເບິ່ງນີ້ຄຶ້ມໆມາແລ້ວນະນີ້. ກໍຊິຕົກເອົາມື້ນີ້ຈ້ະ. ຍັນບໍ່ຮອດບ່າຍຊ້ຳນີ້ ຍັນມັນຊິຕົກກ່ອນຕອນບ່າຍນີ້. ອັນນີ້ກໍເວລາກໍ 12 ໂມງ 9 ນາທີແລ້ວ. 12 ໂມງ 9 ນາທີ. ໄປຫາແຖວເລີໜໍ່ໄມ້ນີ້. ຢູ່ຫ້ວຍ. ໂອ້ ຕາມຫ້ວຍເລີຍ. ຢູ່ແຖວຫ້ວຍ. ແຖວນາເຂົາເຈົ້າ. ຝົນຕົກແລ້ວໜໍ່ໄມ້ກໍອອກເນາະ. ໂດຍ. ພໍໄດ້ຢູ່ໄດ້ກິນເດ້ພີ່ນ້ອງ ຫາແນວຊີ້ແຫຼະ ຫາໜໍ່ມົງໜໍ່ໄມ້ໄປ ຫາກົບຫາຂຽດໄປຊີ້ແຫຼະ. ນີ້ເບິ່ງມືດຄຶ້ມມາແລ້ວນະນີ້ ຊິຮອດເຊີຢູ່ບໍ່ນີ້ຮະ? ຊິຮອດເຊີຢູ່ບໍ່ພີ່ນ້ອງນີ້? ຜູ້ຫວ່ານເຂົ້າກໍ ຕຽມຕົວໂລດແຫຼະເນາະ ເຂົ້າຍິກລົງຈາກຄໍມືໜຶ່ງນີ້ກໍເນົ່າແລ້ວ. ເນົ່າ. ມີໄດ້ອໍ້ເດ້ທຸກຄົນ ຄັນວ່າຢອດເສື້ອຍາມຝົນ ຫຼືວ່າຫວ່ານຍາມຝົນນີ້ມັນບໍ່ອອກ ມັນເນົ່າ. ຄັນວ່າມັນແດດນະ ໂອເຄຢູ່ ອອກໄວເນາະ. ມາວາງຖ່າຍບັນຍາກາດໃຫ້ເບິ່ງເນາະ. ອັນນີ້ບ້ານເພິ່ນນີ້ ນີ້ເປັນທາງຜ່ານໄປ. ໃຜຢູ່ແຖວນີ້ ຫຍ້າຂຽວ ຫຍ້ານີ້ ງົວຄວາຍກໍມີບ່ອນກິນຫຍ້າກິນຍຸງ ສະດວກສະບາຍ. ຄົນກໍໄປຫາຢູ່ຫາກິນກໍສະດວກສະບາຍ ພີ່ນ້ອງເອີຍ. ລຳບາກແຕ່ຍາມແລ້ງເນາະ. ເພື່ອຊີວິດຍາມແລ້ງ ໂອ້ຍ ເພື່ອຊິຫາຢູ່ຫາກິນໄດ້ຍາມນັ້ນນະທຸກຄົນ ຫາຂຸດກະປູຂຸດຂຽດ ຕົກມາຍາມນີ້ກໍພໍໄດ້ກ້ານກົບກ້ານຂຽດໄວ້ ພໍໄດ້ຢູ່ໄດ້ກິນຂັງໄວ້ ປູປານານ້ຳກໍເລີ່ມມີແລ້ວ. ປະມານນີ້ເນາະ. ກະໃຜຢາກເຫັນຄອບຄົວເພິ່ນ ຄອມເມັນມາໄວ້ເນາະ ດຽວບ່າວຫວ່າງອາດຈະເຂົ້າມາຢ້ຽມຢາມຖາມຂ່າວເພິ່ນຈັ່ງຊີ້ແຫຼະ. ດົນໆເຂົ້າມາເທື່ອທຸກຄົນເອີຍ ບໍ່ຄ່ອຍໄດ້ໄປໄດ້ມາ ເພາະວ່ານ້ຳມັນກະແພງຊ່ວງນີ້ກະໄດ້. ນ້ຳມັນກະລິດ 30 ປາຍພັນ ກະໄປມາກະວິວນ້ອຍ ກະບໍ່ຄຸ້ມ ຄືວ່າຫັ້ນແຫຼະ. ກະມີແຕ່ລໍຕິດຕາມເບິ່ງຕອນຕໍ່ໄປອີກ ຖ້າເຮົາໄດ້ເຂົ້າມາ ໄດ້ມີໂອກາດເຂົ້າມາກະຊິຖ່າຍໃຫ້ເບິ່ງທຸກຄົນເນາະ. ຄອບຄົວເອື້ອຍພອນວິໄລ ຄອບຄົວບ່າວມິກນະ ຢູ່ໃກ້ກັນ. ທາງນີ້ກະສາວແດງເນາະ ຢູ່ທາງພຸ້ນ ປານໄຕພຸ້ນເນາະ ເພື່ອຊິໄປຮອດເພິ່ນນີ້ກະ ມື້ນີ້ຈັກວ່າຊິໄດ້ໄປບໍ່ ຫຼືວ່າຊິໄດ້ກັບ ຍັງບໍ່ທັນຮູ້ໂຕນີ້. ຄັນຝົນຍິບຍັບຍິບຍັບມາກະຄືວ່າແຫຼະ ຊິໄດ້ປົບຝົນຄືວ່າແຫຼະ. ພຸ້ນ ເພິ່ນລົງມາແລ້ວທຸກຄົນ. ເພິ່ນມາແຕ່ເຖິງເນາະ ກ່ອມລູກກ່ອມເຕົ້າ. ສະບາຍດີເດີ ສາວເຕີນເນາະ ສາວເຕີນ ບ່າວມິກ. ນອນແລ້ວບໍ່ລູກນ້ອຍເຈົ້າ? ໂອ້ ລູກນ້ອຍເພິ່ນນອນແລ້ວ ພີ່ໆທຸກຄົນເນາະ. ກໍເລີຍໄມ່ໄດ້ອຸ້ມລົງມາລຸ່ມຊ້ຳເນາະ. ຄືວ່າແລ້ວເພິ່ນນອນຢູ່ເທິງ. ເອົາ ສະບາຍດີ ສະບາຍດີ. ເນາະ ຊ່ວງໜ້າຝົນເປັນເລີ ຫາຢູ່ຫາກິນສະດວກສະບາຍ. ຫາຢູ່ຫາກິນກໍສະດວກສະບາຍກວ່າເກົ່າ ແມ່ພີ່ນ້ອງ. ຍັງໄດ້ຄະລຳຢູ່ບໍ່ນີ້? ຢ່າວ່າຄະລຳຊ້ຳ ສາວລອຍຜິດກຳຕະຫຼອດ. ເນາະ ຕອນລະໄດ້ລູກໃໝ່ເດ້ ຜິດກຳຕະຫຼອດແລ້ວເພິ່ນນະ. ດຽວນີ້ເພິ່ນກໍໄຄໆແດ່ ແຕ່ກໍຍັງເກັ່ງໆ. ເພາະວ່າເດືອນໜຶ່ງ. ໄດ້ເດືອນໜຶ່ງແລ້ວນີ້. ຮອດເດືອນໜຶ່ງແລ້ວກໍລູກເພິ່ນກໍໃຫຍ່ເຕີບແລ້ວທຸກຄົນເອີຍ. ສ່ຳນີ້ແຫຼະພີ່ໆທຸກຄົນ ດຽວມື້ໜ້າເຮົາຈຶ່ງເຂົ້າມາຫາເພິ່ນໃໝ່ອີກເນາະ. ກໍວັນນັ້ນເພິ່ນກໍຊິເຮັດຢູ່ເຮັດກິນນີ້ແຫຼະ ແກງ ໄດ້ອາຫານເພນເລີຍບໍ່ນີ້? ໂດຍ. ໂອ້ ແກງໜໍ່ໄມ້ ອາຫານເພນ ພີ່ໆທຸກຄົນ. ເພິ່ນກໍຊິໄດ້ເຮັດຢູ່ເຮັດກິນ ວິຖີຊີວິດຂອງເຂົາເຈົ້າເນາະ ກໍປະມານນີ້. ໄຮ່ນາເພິ່ນກະຍັງບໍ່ທັນໄດ້ໄຖ ຍັງຫຼາຍຢູ່ດອກ ທີ່ເຮົາຜ່ານມາຕາມທາງລັດກະຍັງບໍ່ທັນໄດ້ໄຖດອກ ແຖວນັ້ນກະໄດ້ ເຂົາກໍຄືຊິຖ້າຝົນຖ້ານີ້ຫັ້ນນະ. ຄັນຊັ້ນກະ ເຂົາກໍຊິໄຖຊິອັນນີ້ນະທຸກຄົນ. ປະມານນີ້ ບ່າວມິກ ໂດຍ ສະບາຍດີ ດຽວກັບກ່ອນພີ່ນ້ອງ ຢ້ານຝົນຊິຕົກຫຳແລ້ວ. ຕົກແລ້ວ. ຕົກບໍ່ເຈົ້າວ່າ? ເຮົາວ່ານີ້ເລີ່ມແລ້ວນີ້ຫາ. ໄປ ພີ່ໆທຸກຄົນ ນີ້ ແຮ່ງຄຶ້ມມາ ເຮົາກໍພ້າວໆແດ່ ຢ້ານຝົນຕົກ ຢ້ານປຽກ ບໍ່ແມ່ນແນວອື່ນດອກ. ຍັງບໍ່ທັນໄດ້ຫວ່ານ ແມ່ປ້າເອີຍ ຢ້ານອັນນີ້ແຫຼະ ຝົນນີ້ແຫຼະ. ຈັກໜ້ອຍມັນປະໄປຊ່ວງໜຶ່ງແລ້ວ ຢ້ານມັນຕາຍ. ຟັງເບິ່ງຝົນກ່ອນ ຟັງເບິ່ງໝູ່ຫວ່ານກ່ອນ. ຄັນໝູ່ບໍ່ທັນຫວ່ານກໍໄມ່ກ້າ. ມີລືມ ມີລືມ. ຄັນຝົນຕົກສະແດງວ່າລາວມີໄດ້ໂທເດີ. ແລ້ວເຈົ້າຈັ່ງ ແລ້ວເຈົ້າ ລາວຊິສົ່ງໃຫ້ເຈົ້າເດີ. ຊິບອກລາວເດີ. ເອົາ ພີ່ໆທຸກຄົນ ດຽວເຮົາກັບກ່ອນເດີ ຕອນນີ້ກໍໄດ້. ເບິ່ງແດ່ນີ້ ມັນມາຮອດເຄິ່ງໜຶ່ງແລ້ວນີ້ ເຫັນບໍ່? ຂອງເຮົາມັນບໍ່ໄດ້ມີແນວກັ້ງຝົນເດ້ແຫຼະ ຜ້າຢາງກະບໍ່ໄດ້ຖືມາຊ້ຳ. ໄປ ໄຮ່ນາຕາກ້າເຂົານີ້ມັນມີນ້ຳເຕັມໝົດແລ້ວ ຢູ່ທາງລຸ່ມພຸ້ນ. ຝົນກໍຊິຕົກບໍ່ຝົນເນາະ. ບາຍ ພີ່ໆທຸກຄົນ ຢູ່ດີມີແຮງເນາະ. ວ່າກັບກ່ອນເດີ.